ໄດ້ມີພິທີເຊັນສັນຍາວ່າດ້ວຍການສຶກສາຄວາມເປັນໄປໄດ້ໃນການຮ່ວມມືດ້ານເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານລະຫວ່າງຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບໍລິສັດ Link Capital ສິງກະໂປ ຈັດຂຶ້ນໃນວັນທີ 2 ຕຸລາ 2025 ນີ້ ທີ່ນະຄອນຫຼວງວຽງຈັນ. ຮ່ວມລົງນາມໂດຍທ່ານ ພວງປະເສີດ ແກ້ວສຸວັນ ຫົວໜ້າຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ ກັບທ່ານ ເດນນີ ຊອງ CEO ບໍລິສັດ Link Capital ສິງກະໂປ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ສັນຕິສຸກ ສິມມາລາວົງ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາທ່ານຮອງລັດຖະມົນຕີ, ຫົວໜ້າກົມ ແລະ ພະນັກງານພາຍໃນຂອງສອງຝ່າຍ. ທ່ານ ວຽງໄຊ ສຸລະຈິດ ຮັກສາການຮອງຫົວໜ້າຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ມີຄຳເຫັນໃນພິທີຄັ້ງນີ້ວ່າ ການລົງນາມໃນ MOU ຄັ້ງນີ້ ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງກະຊວງໃນການຄົ້ນຄວ້າ ແລະ ການພັດທະນາ ICT ຮອບດ້ານ ເພື່ອຕອບສະໜອງຕໍ່ການປ່ຽນແປງທາງດ້ານເຕັກໂນໂລຊີທົ່ວໂລກທີ່ກ້າວໜ້າຢ່າງໄວວາ ແລະ ບໍ່ເປັນພຽງແຕ່ການສ້າງຂອບຄວາມຮ່ວມມືລະຫວ່າງສອງໜ່ວຍງານເທົ່ານັ້ນ, ແຕ່ຈະຊ່ວຍເສີມຂະຫຍາຍຄວາມຮູ້, ຄວາມສາມາດໃນການຄົ້ນຄວ້າ ແລະ ພັດທະນາເຕັກໂນໂລຊີ, ຊ່ວຍສ້າງບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ແລະ ພ້ອມທີ່ຈະມີບົດບາດສຳຄັນໃນການຍົກສູງຄວາມສາມາດໃນການແຂ່ງຂັນຂອງປະເທດໃນລະດັບພາກພື້ນ ແລະ ສາກົນ, ເຊິ່ງສອດຄ່ອງກັບທິດທາງການພັດທະນາດ້ານເສດຖະກິດດິຈິຕອນແຫ່ງຊາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ສຸມໃສ່ການນຳໃຊ້ເຕັກໂນໂລຊີເຂົ້າໃນການຂັບເຄື່ອນເສດຖະກິດ ແລະ ສ້າງຜົນປະໂຫຍດສູງສຸດໃຫ້ແກ່ປະຊາຊົນ ເປັນຈຸດເລີ່ມຕົ້ນ ເພື່ອນຳໄປສູ່ຜົນສຳເລັດທີ່ເປັນຮູບປະທຳໃນການຄົ້ນຄວ້າ, ພັດທະນາເຕັກໂນໂລຊີ, ພັດທະນາບຸກຄະລາກອນ, ຍົກສູງຄວາມສາມາດການແຂ່ງຂັນຂອງປະເທດໃນລະດັບພາກພື້ນ ແລະ ສາກົນ, ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກ, ຄະນະນຳກະຊວງເຕັກໂນໂລຊີ ແລະ ການສື່ສານ, ຈະເຮັດໃຫ້ການຮ່ວມມືໃນຄັ້ງນີ້ປະສົບຜົນສຳເລັດຕາມລະດັບຄາດໝາຍທີ່ໄດ້ກຳນົດໄວ້.